ແລ້ວໃຫ້ເຮົາກົດເຊັກອິນເນາະ, ກົດເຂົ້າໄປເລີຍ. ແລ້ວເຮົາກໍຈະໄດ້ຫຼຽນຣູບີເນາະ 10,000 ຣູບີຕໍ່ມື້ເນາະ. ເພື່ອນໆກໍເຂົ້າມາກົດຮັບເອົາຫຼຽນຟຣີໄດ້ເລີຍເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບລະບົບໜຶ່ງ ເຊິ່ງວ່າເປັນລະບົບທີ່ສ້າງລາຍໄດ້ໂດຍໃຊ້ຫຼຽນທອນເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນຫຼຽນທອນເນາະ, ເຊິ່ງວ່າລາຄາປັດຈຸບັນນີ້ຢູ່ທີ່ 3 ຈຸດປາຍໂດລາເນາະ. ໂອເຄ ເຊິ່ງວ່າມັນຂຶ້ນສູງສຸດນີ້ແມ່ນ 7.2 ໂດລາເນາະ. ເພື່ອນໆກໍສາມາດເຂົ້າມາສຶກສາຫຼຽນທອນໄດ້ເລີຍ. ມັນກໍເປັນຫຼຽນທີ່ເຂົ້າກະດານເປັນທີ່ຮຽບຮ້ອຍເນາະ. ໂຕນີ້ກໍຈະເປັນກະດານ Binance ເນາະ. ເຊິ່ງວ່າລາຄາປັດຈຸບັນນີ້ຢູ່ທີ່ 3 ຈຸດປາຍເນາະ. ເຊິ່ງວ່າເປັນໂອກາດດີທີ່ວ່າເຮົາເຂົ້າມາສຶກສາຫຼຽນທອນກໍສາມາດສ້າງລາຍໄດ້ໄປກັບມັນເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງ. ດັ່ງນັ້ນ ຄລິບນີ້ຈະບໍ່ຊັກຊວນໃຫ້ເພື່ອນໆເຂົ້າມາລົງທຶນແຕ່ຢ່າງໃດເນາະ. ເພື່ອນໆສຶກສາດີໆແລ້ວຕັດສິນໃຈດ້ວຍຕົນເອງ. ເພື່ອນໆສາມາດເຂົ້າມາສຶກສາເບິ່ງຫຼຽນທອນໄດ້ເລີຍເນາະ. ເຂົ້າມາທີ່ information ນີ້ເນາະ. ເຊິ່ງວ່າຫຼຽນທອນນີ້ຢູ່ອັນດັບທີ 20 ເນາະ. ອັນນີ້ກໍຈະເປັນລາຍລະອຽດ, ທຸກທ່ານກໍສາມາດເຂົ້າມາອ່ານເບິ່ງໄດ້ເລີຍ. ເຊິ່ງວ່າຫຼຽນທອນມັນມີເຄືອຂ່າຍຂອງມັນເອງເນາະ, ເຊິ່ງວ່າເປັນຫຼຽນຂອງ Telegram ເນາະ. ເພື່ອນໆທີ່ເຂົ້າມາຫຼິ້ນລະບົບນີ້ຕ້ອງມີ Telegram ເນາະ. ເພື່ອນໆກໍສາມາດເຂົ້າໄປດາວໂຫຼດຢູ່ທີ່ Play Store ຫຼືວ່າ App Store ແລ້ວຕິດຕັ້ງໄດ້ເລີຍເນາະ. ເຊິ່ງວ່າລະບົບທີ່ຂ້າພະເຈົ້າຈະມາແນະນຳນີ້ກໍຄືເປັນລະບົບ tracking ເນາະ. ເພື່ອນໆກໍຈະມີຜູ້ມຸ່ງຫວັງທີ່ວ່າສົ່ງລິງມາໃຫ້ເຮົາເນາະ, ບໍ່ວ່າສົ່ງມາທາງສື່ອອນລາຍຕ່າງໆ, ຈະເປັນ WhatsApp ບໍ່ Telegram ຫຼືວ່າ Facebook ຫຼືວ່າຊ່ອງທາງອື່ນໆເນາະ. ເຮົາກໍກົດເຂົ້າໄປລິງໄດ້ເລີຍເນາະ. ຈາກນັ້ນເຮົາກໍເຂົ້າໄປ start ເລີຍ. ຈາກນັ້ນມັນກໍຈະມາສູ່ໜ້າໂຕນີ້ເນາະ, ເຊິ່ງວ່າໂຕນີ້ກໍຈະເປັນໜ້າຫຼັກຂອງລະບົບ tracking ເນາະ. ເຊິ່ງວ່າຂ້າພະເຈົ້າຈະພາເພື່ອນໆໄປເກັບຫຼຽນຣູບີຟຣີກ່ອນເນາະ. ທຸກໆມື້ເຮົາຕ້ອງເຂົ້າມາເຊັກອິນເນາະ, ກົດເຂົ້າໄປ ແລ້ວໃຫ້ເຮົາກົດເຊັກອິນເນາະ, ກົດເຂົ້າໄປເລີຍ. ແລ້ວເຮົາກໍຈະໄດ້ຫຼຽນຣູບີເນາະ 10,000 ຣູບີຕໍ່ມື້ເນາະ. ຈາກນັ້ນເຮົາກໍກົດເຂົ້າໄປ ກົດໂຕນີ້ນີ້ເນາະ, ກົດທຸກໆ 7 ຊົ່ວໂມງເນາະ, ມັນປາກົດແບບນີ້ຂຶ້ນມາ ແລ້ວໃຫ້ເຮົາກົດໃຫ້ມັນລົບ 0 ເປີເຊັນເນາະ. ເຮົາກົດແບບນີ້ ລັກສະນະແບບນີ້ເລີຍ, ມັນກໍຈະລົບໃຫ້ເທື່ອລະ 10 ເປີເຊັນເນາະ. ໂອເຄ ຫຼືວ່າເຮົາກົດພວກນີ້ເລີຍເນາະ, ມັນກໍຈະເປັນ ເຮົາວ່າຈະເປັນເຄື່ອງມືໃນການຂ້າຈຳພວກນີ້ເນາະ. ມື້ໜຶ່ງພາຍໃນ 7 ຊົ່ວໂມງນີ້ມັນຈະໃຫ້ຢູ່ສາມຄົນເນາະ. ກົດເຂົ້າໄປ ກົດເຂົ້າມາເລີຍເນາະ, ໄປກົດໃໝ່ເລີຍເນາະ. ແລ້ວຄົນໜຶ່ງນີ້ເຮົາຈະໄດ້ຢູ່ທີ່ປະມານ 2 ຫຼືວ່າ 3,000 ຣູບີເນາະ. ເຂົ້າໄປແບບນີ້ເລີຍເນາະ ເພື່ອວ່າຈັບຣູບີເນາະ. ເພື່ອນໆສັງເກດເຫັນໂລດວ່າປັດຈຸບັນນີ້ເຮົາມີ 11,000 ຣູບີເນາະ. ເຂົ້າໄປ ເຫັນບໍ່ ເມື່ອກີ້ 11 ເນາະ, ບັດນີ້ຂຶ້ນມາ 13,000 ສະແດງວ່າເຮົາໄດ້ 2,000 ຕໍ່ໜຶ່ງຄົນເນາະ. ໂອເຄ ເພື່ອນໆສັງເກດເຫັນໂຕນີ້ເນາະ, ກົດເຂົ້າໄປ. ເຊິ່ງໂຕນີ້ເຮົາກໍເຂົ້າໄປເກັບຫຼຽນຟຣີເນາະ. ເພື່ອນໆເຂົ້າໄປແຕ່ລະຊ່ອງໄດ້ເລີຍ, ກົດເຂົ້າໄປ. ຈາກນັ້ນເຮົາກໍກົດກັບຄືນກໍໄດ້ເນາະ. ແລ້ວມັນຈະຕິກໃຫ້ເຮົາເລີຍ, ກົດເຂົ້າໄປ ແລ້ວກໍກົດກັບຄືນ, ກົດເຂົ້າໄປ, ກົດກັບຄືນເລີຍເນາະ, ກົດເຂົ້າໄປ. ເພື່ອນໆກໍເຂົ້າມາກົດຮັບເອົາຫຼຽນຟຣີໄດ້ເລີຍເນາະ. ໂອເຄ ເຊິ່ງວ່າລະບົບນີ້ເນາະ ມັນກໍຈະມີກະເປົາເກັບຫຼຽນເປັນຂອງມັນເອງ, ເຊິ່ງວ່າເປັນກະເປົາ Tonkeeper ເນາະ. ເພື່ອນໆກໍສາມາດເຂົ້າໄປດາວໂຫຼດຢູ່ທີ່ Play Store ຫຼືວ່າ App Store ໄດ້ເລີຍ. ຖ້າເປັນ Android ເນາະ ກໍເຂົ້າໄປ Play Store ເນາະ, ແລ້ວພິມຄຳວ່າ Tonkeeper ໂຕນີ້ເນາະ, ເຊິ່ງວ່າເປັນກະເປົາໂຕນີ້ນີ້, ເຊິ່ງວ່າຂ້າພະເຈົ້າຕິດຕັ້ງມາເປັນທີ່ຮຽບຮ້ອຍເນາະ. ເພື່ອນໆກໍສາມາດເຂົ້າໄປຕິດຕັ້ງໄດ້ເລີຍເນາະ. ເພື່ອນໆສາມາດເຂົ້າໄປເບິ່ງຄລິບໂຕໜຶ່ງເນາະ ທີ່ຂ້າພະເຈົ້າເຮັດຂັ້ນຕອນໃນການຕິດຕັ້ງ Tonkeeper ເນາະ. ອັນນີ້ກໍຈະເປັນຂັ້ນຕອນໃນການຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກທີ່ເຮົາຕິດຕັ້ງ Tonkeeper ແລ້ວ ເພື່ອນໆເຂົ້າໄປບ່ອນ Get Diamond ເນາະ, ກົດເຂົ້າໄປເລີຍ. ຈາກນັ້ນໃຫ້ເຂົ້າໄປ Connect Wallet ເນາະ, ກົດເຂົ້າໄປເລີຍ. ແລ້ວເຮົາກໍເຂົ້າໄປເຊື່ອມ Tonkeeper ເນາະ. ຈາກນັ້ນກໍເຂົ້າໄປ Connect Wallet ເລີຍ. ເພື່ອນໆຈະສັງເກດເຫັນເລກກະເປົາເນາະ, ຖືວ່າສຳເລັດເນາະ. ແລ້ວກົດກັບຄືນເລີຍ. ສ່ວນວິທີການຕ່າງໆ ແລະ ຂັ້ນຕອນໃນການສ້າງລາຍໄດ້ແມ່ນເອົາໄວ້ເປັນ EP ໜ້າເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.